ສະບາຍດີ ສະບາຍດີທຸກຄົນທີ່ເບິ່ງຄລິບນີ້ເນາະ. ເຊິ່ງມື້ນີ້ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນຂອງພວກເຮົາ ກໍຖືວ່າເປັນສະຖາບັນສື່ມວນຊົນອີກໜຶ່ງສະຖາບັນເນາະ ກໍຄືບໍ່ວ່າຈະເປັນວິທະຍຸ ໜັງສືພິມ ໂທລະພາບ. ໃນມື້ນີ້ມີນາຈະພາໃຫ້ທຸກທ່ານມາເບິ່ງຂັ້ນຕອນຂອງການບໍລິຈາກເລືອດ ບໍ່ເປັນເລື່ອງຍາກ ແລະ ທ່ານເດ ກ້າແລ້ວຫຼືຍັງທີ່ຈະບໍລິຈາກເລືອດ? ເຊິ່ງມື້ນີ້ມີນາທ້າເລີຍ. ຖ້າສຳລັບຜູ້ໃດທີ່ກ້າເນາະ ສາມາດບໍລິຈາກເລືອດໄດ້ຢູ່ທີ່ສູນເລືອດແຫ່ງຊາດທຸກສາຂາໃນທົ່ວປະເທດ ຫຼືຈະເຂົ້າໄປບໍລິຈາກເລືອດໄດ້ຢູ່ທີ່ສູນເລືອດແຫ່ງຊາດ ອົງການກາແດງລາວເນາະ. ມື້ນີ້ໃນວັນທີ 21 ສິງຫາ 2019 ເຮົາໄດ້ຈັດຢູ່ທີ່ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ. ການປິ່ນປົວຄົນເຈັບທີ່ມີຢູ່ໃນປັດຈຸບັນ ນອກຈາກໄຂ້ເລືອດອອກນັ້ນ ກໍຈະມີພະຍາດຂາດເລືອດຊຳເຮື້ອ ແລ້ວກໍພວກທີ່ມີບັນຫາທາງດ້ານໄຂຫຼັງໃນເວລາຟອກເລືອດ ອັນນີ້ພວກເຮົາມີຄວາມຈຳເປັນ. ນອກຈາກນັ້ນກໍແມ່ນເລື່ອງການເກີດອຸບັດຕິເຫດ ແລະ ການຜ່າຕັດຕ່າງໆ. ສະນັ້ນກໍຢາກຮຽກຮ້ອງໃຫ້ສັງຄົມຈົ່ງໄດ້ຊ່ວຍກັນ ຈັ່ງໃດ ທຸກຄົນມີສ່ວນຮ່ວມ ເພາະວ່າຫຼາຍໆຄົນວ່າໃນຄອບຄົວຂອງເຮົານີ້ບໍ່ມີໃຜເປັນຫຍັງ ແລະ ບໍ່ໄດ້ລົມກັນເອົາອອກ ແຕ່ເປັນຈິງບໍ່ແມ່ນເນາະ. ເຖິງແມ່ນເຮົາບໍ່ມີບັນຫາ ແຕ່ອາດຈະແມ່ນຍາດຕິພີ່ນ້ອງເພື່ອນສະຫາຍເຮົາຢູ່ຕາມສະຖານທີ່ຕ່າງໆ ໃນເວລາເຂົ້າໂຮງໝໍຕ້ອງໄດ້ຮັບການຊ່ວຍເຫຼືອຢ່າງເລັ່ງດ່ວນ ເພາະວ່າເລືອດມັນເປັນປັດໄຈສຸດທ້າຍທີ່ໃນການເປັນຂອງທ່ານໝໍໃນການປິ່ນປົວ. ຖ້າວ່າເຮົາຈັດຫາເລືອດບໍ່ພຽງພໍ ຈະເຮັດໃຫ້ຄົນເຈັບເສຍຊີວິດໄດ້ທັນທີ. ຂໍຮຽກຮ້ອງມາຍັງທຸກພາກສ່ວນຂອງສັງຄົມ ຈົ່ງໃຫ້ຄວາມສຳຄັນ. ການບໍລິຈາກນີ້ສາມາດບໍລິຈາກເລືອດໄດ້ຫຼາຍສະຖານທີ່ ຫຼືວ່າຫຼາຍຊ່ອງທາງ. ທາງສູນກາງພວກເຮົາຈະມີໜ່ວຍເຄື່ອນທີ່ຮັບບໍລິຈາກຢູ່ທາງນອກສີ່ໜ່ວຍຕໍ່ມື້ ແລ້ວກະຢູ່ສູນເລືອດແຫ່ງຊາດພວກເຮົາຈະເປີດຕັ້ງແຕ່ເວລາ 8 ໂມງ 30 ຫາ 10 ໂມງ 30 ຖືວ່າທ່ານສາມາດໄປໄດ້ ຕອນພັກຜ່ອນແລ້ວກໍໄປເອົາອອກກໍໄດ້ ບໍ່ເປັນຫຍັງເນາະ. ຖືວ່າແມ່ນຊ່ອງທາງໜຶ່ງ. ແລ້ວຕອນນີ້ເຮົາກໍຢູ່ກັບນີໂນ່ເນາະ, ນີໂນ່ເພິ່ນມາບໍລິຈາກເລືອດເນາະ, ເພິ່ນກໍຕົວແທນຈາກ Climax Media ທີ່ວ່າມາໃນມື້ນີ້ເນາະ, ເພິ່ນມາເປັນຕົວແທນ. ຊຶ່ງເຮົາມາສຳພາດຄວາມຮູ້ສຶກຂອງເພິ່ນວ່າ ເພິ່ນບໍລິຈາກໄດ້ຈັກຄັ້ງແລ້ວເທື່ອນີ້? ເຈົ້າ ສະບາຍດີເນາະ. ເຈົ້າ ເທື່ອນີ້ເປັນເທື່ອທີ 15. ໂອ້ ຮ້ອງໆ ຊົມເຊີຍ ຊົມເຊີຍເນາະ, ເທື່ອທີ 15 ແລ້ວເນາະ. ແລ້ວທ່ານເດ ເປັນເທື່ອທີເທົ່າໃດ? ຄວາມຮູ້ສຶກເປັນແນວໃດເທື່ອທີ 15? ກໍຍັງຕື່ນເຂັມຄືເກົ່າເນາະ. ຍັງຕື່ນເຂັມຄືເກົ່າ. ເອົາຄວາມຮູ້ສຶກແດ່ ຕອນເຈາະນີ້ເຈັບບໍ່? ຕອນເຈາະເລືອດນີ້ທຳອິດຄິດວ່າຊິເຈັບ, ຕອນນີ້ເຄື່ອງມືແພດເພິ່ນທັນສະໄໝແລ້ວ. ໂອ້ ແທບຈະບໍ່ຮູ້ສຶກຫຍັງ, ລົງໄປຈັບມືໝໍບັກແຮງໆ. ໂອ້ ເມຍເຫັນເມຍຮ້າຍ ເຫັນເມຍຮ້າຍແທ້ເນາະ, ທຳທ່າວ່າໄປຈັບມືສາວແພດອີກ, ແຕ່ວ່າສາວແພດໃສ່ຖົງມືເນາະ. ເນາະ ຖືວ່າຢາກໃຫ້ໂນ້ດເຊີນຊວນໝູ່ເພື່ອນທີ່ຢູ່ໃນວົງການນຳກັນແດ່ວ່າ ມາບໍລິຈາກເລືອດແດ່ ຫຍັງປະມານນີ້. ເຈົ້າ ເຊີນຊວນໝູ່ໃນວົງການ ຫຼືວ່ານອກວົງການເນາະ, ຢາກບອກວ່າການບໍລິຈາກເລືອດ ມັນບໍ່ເປັນສິ່ງທີ່ໜ້າຢ້ານດັ່ງທີ່ທ່ານຄິດເນາະ. ບາງເທື່ອເຮົາອາດຈະເຫັນເຂັມ ເຮົາອາດຈະຕື່ນເນາະ, ແຕ່ວ່າມື້ນີ້ເຮົາເຫັນໄດ້ເຖິງວ່າເຄື່ອງມືແພດເພິ່ນທັນສະໄໝແລ້ວເນາະ, ມື້ນີ້ບໍ່ເຈັບແນ່ນອນ, ບໍ່ວ່າຈະເປັນການເຈາະເລືອດ ຫຼືວ່າການແທງເຂັມ, ຝີມືໝໍເພິ່ນພັດທະນາແລ້ວ ແລະກະໄດ້ບຸນນຳ. ໄດ້ບຸນນຳ. ໂດຍ ຕ້ອງຂໍຂອບໃຈຫຼາຍໆເນາະ. ເຈົ້າ ມື້ນີ້ເພິ່ນກໍໄດ້ມາເປັນຕົວແທນຈາກ Climax Media ທີ່ວ່າສົ່ງເພິ່ນມາເນາະ, ກໍຖືວ່າສົ່ງຄົນຖືກ ມາຖືກອີ່ຫຼີເນາະ, ມາແລ້ວຂຶ້ນຕຽງເລີຍ. ຊຶ່ງຕອນນີ້ເຮົາຈະໄປສຳພາດ ຜອ ຫຼືວ່າຜູ້ອຳນວຍການສະຖານີວິທະຍຸໂທລະພາບນະຄອນຫຼວງຂອງເຮົາເນາະ, ເພິ່ນກຳລັງນັ່ງຢູ່ທີ່ຕຽງ, ຖືວ່າຕອນນີ້ເພິ່ນສຳເລັດການເຈາະເລືອດແລ້ວ, ມາສຳພາດກັບເພິ່ນ. ເຈົ້າ ຕອນນີ້ເຮົາກໍຢູ່ກັບ ຜອ ຫຼືວ່າຜູ້ອຳນວຍການສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ, ເພິ່ນກໍເປັນຫົວໜ້າ ແລ້ວກໍເປັນແບບຢ່າງທີ່ດີໃຫ້ກັບພະນັກງານທຸກຄົນເລີຍ. ເພິ່ນກໍມີການຂຶ້ນຕຽງສາທິດໃຫ້ເບິ່ງວ່າ ການບໍລິຈາກເລືອດບໍ່ໄດ້ແມ່ນເລື່ອງຍາກເນາະ, ເປັນເລື່ອງງ່າຍໆ, ໃຜໆກໍສາມາດເຮັດໄດ້. ເຮົາມາຟັງຄວາມຮູ້ສຶກຂອງ ຜອ ກັນກ່ອນ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ຢາກໃຫ້ເວົ້າເຖິງຄວາມຮູ້ສຶກຂອງການບໍລິຈາກເລືອດໃຫ້ກັບທຸກໆທ່ານທີ່ວ່າເຄີຍບໍລິຈາກ ແລະ ບໍ່ເຄີຍບໍລິຈາກ. ຄວາມຈິງແລ້ວກະບໍ່ໄດ້ຄິດຫຍັງຫຼາຍນະ ສຳລັບການບໍລິຈາກເລືອດ. ກະຜ່ານມາພວກເຮົາກະໄດ້ຮູ້ນຳກັນແລ້ວວ່າ ການບໍລິຈາກເລືອດກະມັນບໍ່ແມ່ນສິ່ງທີ່ເປັນຜົນຮ້າຍຕໍ່ສຸຂະພາບເນາະ, ມັນກະສາມາດບໍລິຈາກໄດ້ທຸກຄົນ. ເຈົ້າ ແລະ ທີ່ສຳຄັນຄືພວກເຮົາຄິດເຫັນຜູ້ທີ່ເຈັບປ່ວຍທີ່ຕ້ອງການເລືອດ ອັນນັ້ນເປັນສິ່ງສຳຄັນເນາະ ເພື່ອ ເຈົ້າ ເປັນການກຸສົນໃນການຊ່ວຍຊີວິດຄົນຜູ້ໃດຜູ້ໜຶ່ງ ເຖິງວ່າເຮົາຈະຮູ້ຈັກ ຫຼື ບໍ່ຮູ້ຈັກກໍຕາມເນາະ. ອັນນັ້ນມັນໃນເບື້ອງຄວາມຄິດກໍຄິດວ່າເພື່ອການກຸສົນ ເພື່ອ ເພື່ອການກຸສົນ. ເຈົ້າ ເຊິ່ງມື້ນີ້ຢາກໃຫ້ທາງຫົວໜ້າເນາະ ເຊີນຊວນ ແກ່ກັບຜູ້ທີ່ວ່າເຄີຍບໍລິຈາກ ແລະ ບໍ່ທັນເຄີຍບໍລິຈາກເທື່ອໃນປັດຈຸບັນ? ກໍຂໍເຊີນຊວນຫັ້ນແຫຼະ ໃນປັດຈຸບັນນີ້ຖືວ່າສະພາບພະຍາດຕ່າງໆ ໂດຍສະເພາະໄລຍະນີ້ກໍເປັນໄລຍະລະບາດຂອງໄຂ້ຍຸງລາຍເນາະ ກໍຄວາມຕ້ອງການເລືອດໃນປັດຈຸບັນນີ້ກໍຍັງມີຄວາມຂາດແຄນຫຼາຍຢູ່ໃນຄັງສາງເລືອດຂອງພວກເຮົາໃນທົ່ວປະເທດຫັ້ນນະ ກໍຢາກໃຫ້ທຸກຄົນທີ່ມີຄວາມສາມາດໃນການບໍລິຈາກໄດ້ ກໍມາຮ່ວມບໍລິຈາກຮ່ວມກັນເນາະ ເພື່ອຊ່ວຍເຫຼືອທາງດ້ານມະນຸດສະທຳນຳກັນຫັ້ນແຫຼະເນາະ. ເຈົ້າ ຂໍຂອບໃຈຫຼາຍໆ. ຊຶ່ງມື້ນີ້ມີນາກະຂໍອະນຸຍາດທ້າເລີຍເນາະ ທ້າຫຼາຍໆອົງກອນທີ່ວ່າຮ່ວມກັນບໍລິຈາກເລືອດ ຊຶ່ງໃນມື້ນີ້ສະຖານີວິທະຍຸໂທລະພາບນະຄອນຫຼວງຂອງວຽງຈັນຂອງພວກເຮົາກໍຖືວ່າເປັນອົງກອນລັດເນາະ ຊຶ່ງເປັນອົງກອນໜຶ່ງ ແຕ່ຢາກເຊີນຊວນຫຼາຍໆພາກສ່ວນ ຫຼາຍໆອົງກອນເນາະ ທ່ານກ້າທີ່ຈະບໍລິຈາກເລືອດຫຼືບໍ່? ມື້ນີ້ມີນາຂໍທ້າເນາະ ທ່ານກ້າຫຼືບໍ່? ຖ້າທ່ານກ້າອັດຄລິບແບບນີ້ມາໂຊໃຫ້ພວກເຮົາເຫັນ ຖືວ່າທ່ານນັ້ນຊ່ວຍເຫຼືອສັງຄົມ. ເລືອດບໍ່ມີໂຮງງານຜະລິດ ມີແຕ່ຄົນເຮົາເທົ່ານັ້ນສາມາດຜະລິດໄດ້ເນາະ ຄລິບນີ້. ເຈົ້າ ຕອນນີ້ມີນາກໍຂຽນແລ້ວເນາະ ຈາກທີ່ເຮົາຂຽນໃບສະໝັກຕອບຄຳຖາມທັງໝົດຄື 22 ຂໍ້ ສຳລັບເພດຊາຍຕອບ 19 ຂໍ້ ສຳລັບເພດຍິງຕອບເພີ່ມອີກສາມຂໍ້ ເປັນ 22 ຂໍ້ ຊຶ່ງໃນຕອນນີ້ພ້ອມແລ້ວທີ່ຈະໄປກວດຄວາມເຂັ້ມຂຸ້ນເລືອດ ແລະ ວັດຕັງສົ້ງເນາະ. ໄປ ນຳມີນາມາ.